ຂ້າພະເຈົ້າໄດ້ມາຢູ່ທີ່ເກາະທີ່ຢູ່ກາງນ້ຳງື່ມເນາະ ກັບທີມງານ ເຊິ່ງຕອນນີ້ທີມງານຂອງນ້ຳງື່ມແດນສະຫວັນທີ່ວ່າຊິມາສ້າງກໍໄດ້ມາຮອດມາເຖິງເນາະ. ເທື່ອມຸມທິວທັດມຸມນີ້ງາມຫຼາຍ ທຸກທ່ານຈະເຫັນວ່າຍັງມີອີກຫຼາຍເກາະນ້ອຍໆທີ່ຢູ່ດ້ານນັ້ນ ອີກຫຼາກຫຼາຍເກາະເລີຍ. ນ້ຳໃສຂຽວງາມອີ່ຫຼີເນາະ ສຳລັບສະຖານທີ່ແຫ່ງນີ້ທີ່ຈະສ້າງໂຮງແຮມຫ້າດາວຢູ່ທີ່ເກາະແຫ່ງນີ້ເນາະ. ເຖິງວ່າຂ້າພະເຈົ້າກໍຊິລໍຖ້າໃຫ້ໂປຣເຈັກນີ້ແລ້ວເນາະ. ສ່ວນທີ່ຂ້າພະເຈົ້າຢືນຢູ່ນີ້ກໍແມ່ນມຸມທີ່ຈະ ເຂົາຮ້ອງວ່າ ໄວ້ສຳລັບນັກທ່ອງທ່ຽວທີ່ມາຊົມວິວເນາະ ກໍຊິເຫັນເລີຍວ່າສວຍສົດງົດງາມອີ່ຫຼີ. ໄດ້ໃຊ້ເກັບພາບມຸມສູງໃນການເກັບພາບທຸກຈຸດເນາະ. ນີ້ກໍຄືພາບບາງສ່ວນເນາະ ໃນເກາະແຫ່ງນີ້ ແຕ່ລະຖະໜົນຫົນທາງກໍແມ່ນກຳລັງກໍ່ສ້າງຢູ່ເນາະ. ຂ້າພະເຈົ້າກໍຊິຈົບດ້ວຍຄລິບນີ້ເນາະ.